ເຮົາຈະມາເບິ່ງຫົວຂໍ້ຂອງການຄົ້ນຄິດກັນ. ການຄົ້ນຄິດແມ່ນພຶດຕິກຳຢ່າງໜຶ່ງ, ເປັນການໃຊ້ສັນຍະລັກແທນສິ່ງຂອງ ຫຼືວ່າເຫດການຕ່າງໆ, ເປັນການປະພຶດທີ່ສະແດງອອກໃນຮູບແບບຂອງຄວາມເຫັນ ແລະ ການຄົ້ນຄິດນັ້ນເປັນເລື່ອງທີ່ສຳຄັນໃນທາງຈິດຕະວິທະຍາ ເພາະສະແດງເຖິງຄວາມຈະເລີນຂອງຊີວິດ. ຫຼືອາດຈະເວົ້າໄດ້ສັ້ນໆວ່າ ການຄົ້ນຄິດນັ້ນເປັນຂະບວນການທາງຈິດຂອງມະນຸດທີ່ໃຊ້ໃນການວິເຄາະ, ພິຈາລະນາ, ການຕັດສິນໃຈ ຫຼືວ່າແກ້ໄຂບັນຫາ. ເຊິ່ງນັ້ນເອງກໍແມ່ນຄວາມໝາຍຂອງການຄົ້ນຄິດ. ຕໍ່ໄປເຮົາຊິມາເວົ້າເຖິງເລື່ອງຂອງທິດສະດີຂອງແຕ່ລະບຸກຄົນກັນເລີຍ. ເຊິ່ງໜຶ່ງ ທ່ານ ຊີ ບີ ກູດ ເຊື່ອວ່າການຄົ້ນຄິດຄືຂະບວນການກິດຈະກຳທາງສະໝອງ ແລະ ທ່ານ ກໍສະຫວັດດີພານິກ ເວົ້າວ່າການຄົ້ນຄິດແມ່ນພຶດຕິກຳທາງຈິດໃຈຂອງເຮົາ ຫຼືເວົ້າລວມແລ້ວຄືພຶດຕິກຳຂອງທາງຈິດໃຈຂອງເຮົານັ້ນເອງ. ຈຸດພິເສດຂອງການຄົ້ນຄິດ, ລັກສະນະມີບັນຫາຂອງການຄົ້ນຄິດ, ລັກສະນະທາງອອກຂອງການຄົ້ນຄິດ, ລັກສະນະນາມມະທຳ ແລະ ການສັງລວມຂອງການຄົ້ນຄິດ, ການຄົ້ນຄິດມີສາຍພົວພັນຢ່າງໃກ້ຊິດ, ລັກສະນະຕັດກະຖານຂອງການຄົ້ນຄິດ, ການຄົ້ນຄິດມີສາຍພົວພັນຢ່າງແໜ້ນແຟ້ນກັບການຮັບຮູ້ຂັ້ນສຳພັນ. ການຄົ້ນຄິດມີຢູ່ສອງຊະນິດຄື ໜຶ່ງ ການຄົ້ນຄິດຄືນ ໝາຍເຖິງການຄົ້ນຄິດບັນຫາເກົ່າ ຫຼື ບົດຮຽນຊີວິດທີ່ຜ່ານມາ. ສອງ ການຄົ້ນຄິດປະດິດສ້າງ ແມ່ນການຄົ້ນຄິດປະດິດແຕ່ງອັນໃໝ່ ເຊິ່ງບໍ່ທັນເຄີຍມີມາກ່ອນ. ຈິນຕະນາການ ບໍ່ແມ່ນກໍລະນີໜ້າທີ່ໃດທີ່ເກີດຂຶ້ນໃນຕົວຈິງ ກໍລ້ວນແຕ່ໄດ້ຮັບການພິຈາລະນາ ແລະ ແກ້ໄຂດ້ວຍການຄົ້ນຄິດທັງໝົດ. ຈິນຕະນາການແມ່ນຂະບວນການໄດ້ຮັບຮູ້ທີ່ສ່ອງແສງທີ່ບໍ່ມີໃນປະສົບການເດີມຂອງອັດຕາບຸກຄົນ ດ້ວຍວິທີການສ້າງບົດໃໝ່ຂຶ້ນບົນພື້ນຖານບັນດາສັນຍະລັກທີ່ມີຢູ່. ຈິນຕະນາການມີບົດບາດສຳຄັນຕໍ່ການເຄື່ອນໄຫວຂອງເຮົາໃນສີ່ດ້ານຄື ໜຶ່ງ ດ້ານການເຮັດວຽກງານ ຊ່ວຍໃຫ້ຄົນເຮົາຄິດວິທີການເຮັດວຽກເພື່ອໃຫ້ມີປະສິດທິພາບຫຼາຍຂຶ້ນ. ເມື່ອພວກເຮົາຄິດວ່າວຽກທີ່ເຮັດຈະອອກມາເປັນແບບໃດ, ພວກເຮົາສາມາດວາງແຜນ ແລະ ປັບປຸງວິທີການເຮັດວຽກໄດ້. ດ້ານການເຄື່ອນໄຫວທາງວິທະຍາສາດ ແມ່ນຈຸດເລີ່ມຕົ້ນຂອງຄົນເຮົາທຸກຄົນທີ່ຄົ້ນຄິດສິ່ງໃໝ່ໆຂຶ້ນ. ເຊັ່ນ ນັກວິທະຍາສາດຈະຕ້ອງນຶກສັນນິຖານ ຫຼື ຄິດວ່າວຽກທີ່ເຮັດອອກມາຈະເປັນແນວໃດ. ຈິນຕະນາການຈຶ່ງຊ່ວຍໃຫ້ເຮົາຄົ້ນຄິດລ້ຳໜ້າ, ນຳໄປສູ່ການສ້າງເທັກໂນໂລຢີທີ່ທັນສະໄໝຂຶ້ນ ແລະ ຄົ້ນພົບສິ່ງໃໝ່ໆໃນໂລກ. ສາມ ດ້ານການສິດສອນ, ດ້ານການຮຽນການສອນ, ຈິນຕະນາການຊ່ວຍໃຫ້ຄູອາຈານ ແລະ ນັກຮຽນສາມາດເຂົ້າໃຈເນື້ອຫາໄດ້ງ່າຍຂຶ້ນ. ເຊັ່ນ ອາຈານຈະໃຊ້ພາບ ຫຼື ເລື່ອງລາວ ເພື່ອໃຫ້ນັກຮຽນນຶກເຫັນພາບຕາມ. ໃນທາງກັບກັນ, ນັກຮຽນທີ່ໃຊ້ຈິນຕະນາການເຂົ້າໃນການຮຽນ ຈະສາມາດຈື່ຈຳບົດຮຽນໄດ້ຫຼາຍຂຶ້ນ ແລະ ກ້າຄົ້ນຄິດຄຳຕອບດ້ວຍຕົນເອງ. ສີ່ ດ້ານການສ້າງບຸກຄະລິກະພາບ ຊ່ວຍໃຫ້ເຮົາພັດທະນາຕົວຕົນ ແລະ ສ້າງຄຸນລັກສະນະໂດຍເຮັດໃຫ້ເຮົາກ້າຄິດ ແລະ ກ້າຕັ້ງເປົ້າໝາຍໃນຊີວິດຂຶ້ນ ເພື່ອພັດທະນານິໄສຂອງຕົວເອງໃຫ້ດີຂຶ້ນ ເຊັ່ນ ຄວາມອົດທົນ, ຄວາມກະຕືລືລົ້ນ ແລະ ຄວາມຮັບຜິດຊອບ. ຊະນິດຂອງຈິນຕະນາການມີສອງຊະນິດຄື ຈິນຕະນາການແບບເຈດຕະນາ ແລະ ຈິນຕະນາການແບບບໍ່ເຈດຕະນາ. ໜຶ່ງ ຈິນຕະນາການແບບເຈດຕະນາ ຄື ຈິນຕະນາການທີ່ມີຈຸດປະສົງ, ມີແຜນການວາງໄວ້ລ່ວງໜ້າ ແລະ ມີການກະກຽມໄວ້ຢ່າງຄັກແນ່, ໝາຍຄວາມວ່າເກີດຂຶ້ນດ້ວຍຄວາມຕັ້ງໃຈ. ຈິນຕະນາການແບບບໍ່ເຈດຕະນາ ຄື ຈິນຕະນາການທີ່ບໍ່ມີຄວາມຕັ້ງໃຈ ແລະ ບໍ່ໄດ້ວາງແຜນໄວ້ລ່ວງໜ້າ, ເກີດຂຶ້ນດ້ວຍຄວາມບັງເອີນ. ພາສາແມ່ນປາກົດການໜຶ່ງຂອງສັງຄົມ, ແມ່ນພາຫະນະສຳຄັນໃນການເຄື່ອນໄຫວແລກປ່ຽນແຫ່ງຊີວິດຂອງມະຫາຊົນ, ແມ່ນພາຫະນະການເຄື່ອນໄຫວຂອງມັນສະໝອງ, ເຊິ່ງປະກອບດ້ວຍສຳເນົາຄຳສັບ ແລະ ໄວຍາກອນ. ພາສາເວົ້າແມ່ນການນຳໃຊ້ພາສາລວມຂອງບຸກຄົນ ເຊິ່ງມີວິວັດທະນາການເຄື່ອນໄຫວດຳລົງຊີວິດຂອງບຸກຄົນ, ເຊິ່ງພາສາເວົ້າຂອງຄົນມີຄວາມແຕກຕ່າງກັນ ເພາະຂຶ້ນຢູ່ກັບລະດັບຄວາມຮູ້, ວິວັດທະນາການ ແລະ ບົດຮຽນຊີວິດຂອງບຸກຄົນ. ຄວາມໝາຍຂອງພາສາ. ພາສາແມ່ນພາຫະນະທີ່ສຳຄັນ ທີ່ສາມາດຊ່ວຍໃຫ້ຄົນເຮົາສາມາດໃຊ້ຊີວິດ ແລະ ສາມາດແລກປ່ຽນຄວາມຄິດຄວາມເຫັນຂອງຄົນຢູ່ໃນສັງຄົມໄດ້. ຖ້າຫາກບໍ່ໄດ້ພາສາ ຈະເຮັດໃຫ້ຄົນເຮົາບໍ່ສາມາດສື່ສານອອກຄວາມຕ້ອງການ, ຄວາມຄິດຄວາມເຫັນ ແລະ ຄວາມຮູ້ສຶກຂອງຕົນເອງໄດ້. ບົດບາດຂອງພາສາ ຊ່ວຍໃຫ້ຄົນເຮົາເຄື່ອນໄຫວຢ່າງມີຫົວປະດິດສາດ, ຊ່ວຍໃຫ້ຊີວິດຈິດໃຈຂອງຄົນເຮົາມີຄວາມອຸດົມສົມບູນ, ຊ່ວຍໃຫ້ຄວາມຮັບຮູ້ບໍ່ຖືກຈຳກັດ, ຊ່ວຍໃຫ້ລະດັບວັດທະນະທຳຂອງຊາດມີຄວາມອຸດົມສົມບູນ. ໜ້າທີ່ຂອງພາສາ. ພາສາມີໜ້າທີ່ ຈົດບັນທຶກບົດຮຽນປະຫວັດສາດ ແລະ ສັງຄົມຕ່າງໆ. ຊະນິດຂອງພາສາ, ຊະນິດຂອງພາສາມັນຈະມີສອງຊະນິດໃຫຍ່ໆ ຄືພາສານອກ ແລະ ພາສາໃນ. ສ່ວນພາສານອກມັນຈະມີສາມຊະນິດ ຄືພາສາສົນທະນາ, ພາສາດ່ຽວ ແລະ ພາສາຂຽນ. ສ່ວນພາສາສົນທະນານີ້ ມັນຈະເປັນພາສາທີ່ເຮົາຕ້ອງມີສອງສາມຄົນຂຶ້ນໄປ ຈັ່ງເອີ້ນວ່າພາສາສົນທະນາໄດ້, ເພາະວ່າພາສາສົນທະນານີ້ມັນຈະຕ້ອງສົນທະນາກັນ ຄືແລກປ່ຽນກັນ. ສ່ວນພາສາດ່ຽວແມ່ນພາສາທີ່ຄົນຄົນໜຶ່ງຕ້ອງເວົ້າ ແລະກະມີຫຼາຍຄົນ ຫຼືວ່າຈັກຄົນກະຕາມ ຕ້ອງເປັນຄົນຟັງຜູ້ໜຶ່ງເວົ້າ. ຕົວຢ່າງວ່າ ບົດພຣີເຊັນ ຄືຕອນນີ້ທີ່ຂ້າພະເຈົ້າກຳລັງເວົ້າຢູ່ ກະເປັນພາສາດ່ຽວຄືກັນ. ສ່ວນພາສາຂຽນແມ່ນພາສາທີ່ບັນທຶກໄວ້ ເພື່ອໃຫ້ຄົນຮຸ່ນໃໝ່ຮູ້ວ່າ ແຕ່ກ່ອນ ຫຼືວ່າປະຫວັດສາດນະ ມັນເກີດຂຶ້ນຫຍັງແດ່ ເປັນແນວໃດ. ໂດຍ ແລ້ວກໍພາສາໃນແມ່ນພາສາທີ່ເຮົາບໍ່ສາມາດທີ່ຈະເວົ້າອອກມາໄດ້ ແຕ່ວ່າຈະສື່ສານກັນດ້ວຍພາສາ ກໍຄືພາສາໃບ້ ພາສາຕາ ພາສາກາຍ. ສ່ວນພາສາໃນນີ້ເຂົາເຈົ້າເອີ້ນວ່າພາສາກືນ ຫຼືວ່າພາສາໃບ້. ການຈື່ໝາຍເຖິງຂະບວນການທີ່ສະໝອງເກັບຮັກສາຂໍ້ມູນໄວ້ ແລະ ດຶງເອົາຂໍ້ມູນເຫຼົ່ານີ້ອອກມາໃຊ້ເມື່ອຍາມຈຳເປັນ. ເຮົາໃຊ້ການຈື່ເຫຼົ່ານີ້ໃນການຮຽນຮູ້, ການໃຊ້ຊີວິດປະຈຳວັນ ແລະ ຈື່ວ່າມື້ນີ້ຈະຕ້ອງເຮັດຫຍັງ. ຂະບວນການຈື່ແມ່ນການເກັບຂໍ້ມູນເຂົ້າໄປ, ສອງ ການເກັບຮັກສາຂໍ້ມູນ, ສາມ ການນຳຂໍ້ມູນອອກມາໃຊ້, ຖ້າບໍ່ສາມາດໃຊ້ໄດ້ ເອີ້ນວ່າການລືມ. ວິທີຫຼັກການຈື່ຈຳມີສາມວິທີຄື ໜຶ່ງ ການລະນຶກ ແມ່ນການນຳເອົາຂໍ້ມູນອອກມາໂດຍບໍ່ມີຄຳໃບ້. ສອງ ການນຶກໄດ້ ແມ່ນການນຶກໄດ້ເມື່ອເຮົາເຫັນຄຳຕອບ ຫຼື ຕົວເລືອກ. ສາມ ການຮຽນຊ້ຳ ເມື່ອເຮົາເຄີຍຮຽນມາແລ້ວ ຈະໃຊ້ເວລາຮຽນນ້ອຍກວ່າ ແລະ ສະແດງວ່າເຮົາຍັງສາມາດຈື່ຈຳຂໍ້ມູນບາງຢ່າງໄດ້. ຄວາມໝາຍຂອງການລືມ ການລືມແມ່ນສິ່ງທີ່ເຮົາເຄີຍຮຽນຮູ້ມາແລ້ວ ແຕ່ວ່າບໍ່ສາມາດທີ່ຈື່ຈຳໄດ້ ເຊິ່ງມັນຈະເຮັດໃຫ້ມີຜົນເສຍຕໍ່ເວລາທີ່ເຮົາເອົາມານຳໃຊ້ຢູ່ໃນຊີວິດປະຈຳວັນ ທີ່ໃຫ້ເກີດປະໂຫຍດ ແລະ ບໍ່ສາມາດທີ່ນຳໄປໃຊ້ໄດ້. ເຊັ່ນ ມື້ນີ້ພວກເຮົາມີການກວດກາ ເຊັ່ນວ່າຢູ່ໃນຫົວຂໍ້ນັ້ນໆ ທີ່ວ່າເຮົາເຄີຍຮຽນມາແລ້ວ ແຕ່ວ່າມື້ນີ້ກວດກາ ເຮົາບໍ່ສາມາດທີ່ຈະຈື່ຈຳໄດ້ ແລະ ກະບໍ່ສາມາດທີ່ຈະຕອບໄດ້ ອັນນັ້ນເຈົ້າເອີ້ນວ່າການລືມ. ສາເຫດຂອງຄວາມລືມແມ່ນການເສື່ອມສະຫຼາຍຂອງຮ່າງກາຍ, ແຮງຈູງໃຈ, ການແຊກແຊງ, ຫຼັກການເຂົ້າລະຫັດສະເພາະ. ວິທີການເພີ່ມປະສິດທິພາບຂອງການຈື່ມີສາມວິທີ ຄື ວິທີທີໜຶ່ງ ວິທີ SQTR, ວິທີທີສອງ ການກະຈາຍຝຶກຫັດ, ວິທີທີສາມ ການເຮັດຈຸດດຳ. ການໃສ່ໃຈບໍ່ໄດ້ໝາຍເຖິງພຽງແຕ່ການທຸ່ມເທຮັບຟັງຢູ່ສິ່ງໃດສິ່ງໜຶ່ງເທົ່ານັ້ນ, ແຕ່ມັນໝາຍເຖິງການສະແດງພຶດຕິກຳ ທ່າທາງ ຄວາມສົນໃຈ, ເຊິ່ງສະແດງອອກຄື ໜຶ່ງ ຂ້ອຍໄດ້ຍິນເຈົ້າແລ້ວ, ຂ້ອຍເຫັນຄວາມສຳຄັນຂອງຄຳເວົ້າຂອງເຈົ້າ, ຫຼືເວົ້າງ່າຍໆ ຄືການໃຊ້ອົງປະກອບຕ່າງໆຂອງຮ່າງກາຍຂອງເຮົາ ເພື່ອທຸ່ມເທຄວາມໃສ່ໃຈໃຫ້ກັບບຸກຄົນນັ້ນ. ເຊິ່ງມີສາມອົງປະກອບຫຼັກໆ ຄື ໜຶ່ງ ສາຍຕາ, ສອງ ທ່າທາງ ແລະ ກະສາມ ພາສາ. ໂດຍນັ້ນກໍຄືຄວາມໝາຍຂອງການໃສ່ໃຈ. ຄວາມສຳຄັນຂອງການໃສ່ໃຈມີບົດບາດສຳຄັນຕໍ່ການເຄື່ອນໄຫວດຳລົງຊີວິດ ກໍຄືການອອກແຮງງານ, ຄົ້ນຄວ້າ, ຮ່ຳຮຽນຂອງບຸກຄົນ. ຜົນຂອງການເຄື່ອນໄຫວດຳລົງຊີວິດ, ອອກແຮງງານ, ຮ່ຳຮຽນ ສ່ວນຫຼາຍແມ່ນຂຶ້ນກັບຄວາມໃສ່ໃຈຂອງບຸກຄົນ. ໂດຍເຮົາມາເຂົ້າຫົວຂໍ້ຂອງການ ຊະນິດຂອງການໃສ່ໃຈ. ຊະນິດຂອງການໃສ່ໃຈມີຢູ່ສາມຊະນິດຄື ໜຶ່ງ ການໃສ່ໃຈມີເຈດຕະນາ. ການໃສ່ໃຈມີເຈດຕະນາແມ່ນການໃສ່ໃຈທີ່ມີຈຸດປະສົງຢ່າງຄັກແນ່, ເຊິ່ງມີຄວາມໝາຍວ່າແມ່ນການໃສ່ໃຈທີ່ເຮົາເຮັດດ້ວຍຄວາມຕັ້ງໃຈ ແລະ ມີຈຸດປະສົງຢ່າງຊັດເຈນຕໍ່ກັບສິ່ງທີ່ເຮົາເຮັດ, ໂດຍບໍ່ແມ່ນເຮັດດ້ວຍຄວາມບັງເອີນ. ສອງ ການໃສ່ໃຈບໍ່ມີເຈດຕະນາ. ການໃສ່ໃຈບໍ່ມີເຈດຕະນາແມ່ນການໃສ່ໃຈທີ່ບໍ່ມີຈຸດປະສົງ ຫຼື ເອີ້ນວ່າເປັນການສົນໃຈສິ່ງໃດສິ່ງໜຶ່ງໂດຍບໍ່ໄດ້ຕັ້ງໃຈ, ອາດເກີດຂຶ້ນໂດຍອັດຕະໂນມັດ ຫຼືວ່າເກີດຂຶ້ນຈາກການກະຕຸ້ນພາຍນອກ. ສາມ ການໃສ່ໃຈພາຍຫຼັງການໃສ່ໃຈມີເຈດຕະນາ ແມ່ນການໃສ່ໃຈທີ່ເກີດຂຶ້ນພາຍຫຼັງການໃສ່ໃຈມີເຈດຕະນາແລ້ວ. ຍົກຕົວຢ່າງເຊັ່ນ ເວລາເຮົາອ່ານປຶ້ມເລື່ອງໃດເລື່ອງໜຶ່ງດ້ວຍຄວາມຕັ້ງໃຈ ຫຼືວ່າມີເຈດຕະນາ, ເມື່ອເວລາເຮົາອ່ານແລ້ວ ປຶ້ມເລື່ອງນັ້ນມີຄວາມສົນໃຈ ເຮັດໃຫ້ມັນສາມາດດຶງດູດຈິດໃຈຂອງເຮົາ ແລ້ວເຮັດໃຫ້ເຮົາ ດທ້າຍເຮົາຈະມາເວົ້າກ່ຽວກັບເລື່ອງຈຸດພິເສດຂອງການໃສ່ໃຈ. ຈຸດພິເສດຂອງການໃສ່ໃຈມີຢູ່ສາມລັກສະນະຄື ໜຶ່ງ ການໃສ່ໃຈສູງ, ສອງ ການແບ່ງການໃສ່ໃຈ, ສາມ ການຍ້າຍການໃສ່ໃຈ.